ຄລິບນີ້ຈະມາເວົ້າກ່ຽວກັບນ້ອງແປ້ງ ຕອນນີ້ຄົນໄປຊ່ວຍຫຼາຍແຮງເນາະພີ່ນ້ອງເນາະ ບໍ່ວ່າຈະເປັນບ່າວຕຽງ ແລະກໍອີກຫຼາຍຄົນເນາະພີ່ນ້ອງເນາະ ກໍຄືບາງຄົນກໍໂອນເງິນໄປຊ່ວຍເນາະພີ່ນ້ອງ ປາໂທ້ເນາະ ກໍຄືລາວເປັນລູກກຳພ້າເນາະພີ່ນ້ອງເນາະ ກໍຄືເປັນລູກກຳພ້າ ບໍ່ມີແມ່ຫຍັງປະມານນີ້ບໍ ເທົ່າທີ່ຂ້ອຍອ່ານຕາມທີ່ເຂົາໂພສຫັ້ນນະ ຕີເນາະ ມີຫຍັງຄົນບ້ານດຽວກັນນີ້ບໍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ກໍຄືສີ່ຕໍ່ໜຶ່ງຄົນເນາະ ກໍຄືຕີລາວຈົນລາວໄດ້ກົ້ມກາບນະພີ່ນ້ອງເນາະ ຂ້ອຍກໍບໍ່ມີເວລາຕອນນັ້ນນະພີ່ນ້ອງ ແຕ່ມີເວລາມາເວົ້າຕອນນີ້ເນາະ ກໍຄືຈົນລາວກົ້ມກາບນະພີ່ນ້ອງ ແລ້ວບັດນີ້ກໍມີຫຼາຍຄົນໄປຊ່ວຍເນາະ ບາງຄົນກໍບໍ່ໄດ້ໄປຊ່ວຍ ແຕ່ກໍໂອນເງິນໄປຊ່ວຍນະພີ່ນ້ອງເນາະ ຫຼາຍ ຕອນນີ້ກໍຄືຕຽມສ້າງບ້ານໃໝ່ ໂອ້ໂຫ ຈາກຄົນທຳລາຍໃນມື້ນັ້ນເນາະ ຊິໄດ້ມີເຮືອນງາມໆຢູ່ແລ້ວເນາະພີ່ນ້ອງ ມີຫຼາຍຄົນແບບວ່າໄປຊ່ວຍລາວເນາະ ແຕ່ຄົນບາງຄົນກໍໄປເຮັດລາວກໍຜະລຶກຜະລຳເນາະພີ່ນ້ອງ ແລະພວກທີ່ໄປເຮັດກໍຍັງບໍ່ຍອມເນາະພີ່ນ້ອງ ຍັງຂົ່ມຂູ່ຜູ້ນັ້ນຂົ່ມຂູ່ຜູ້ນີ້ ໂອ້ໂຫ ໂຊຫ້າວໄປເລື້ອຍເລີຍເນາະພີ່ນ້ອງ ແຕ່ກໍຍັງດີນະ ທຸກມື້ນີ້ກໍຄືຄົນລາວເຮົາເລີ່ມຊິຄ້າຍຄືຢູ່ປະເທດໄທແລ້ວເນາະພີ່ນ້ອງ ເປັນຫຍັງຈຶ່ງວ່າຄ້າຍຄືປະເທດໄທ ກໍຄືແບບວ່າຜູ້ໃດທີ່ໂດນລັງແກໃນສັງຄົມເນາະ ຈະມີຄົນມາຊ່ວຍ ແລະມີຄົນມາໂອນເງິນຊ່ວຍເຫຼືອນູ້ນນີ້ນັ້ນເນາະພີ່ນ້ອງເນາະ ຈະເຫັນຫຼາຍແລ້ວນະ ຊ່ວງຫຼັງໆນີ້ນະ ບໍ່ວ່າຈະເປັນຄົນດັງນູ້ນນີ້ນັ້ນເນາະພີ່ນ້ອງເນາະ ກໍຄືຄົນດັງທີ່ມັກຊ່ວຍເຫຼືອຄົນ ກໍຄືທີ່ດັງໆທີ່ສຸດໃນປະເທດລາວ ກໍຄືບ່າວຕຽງເນາະພີ່ນ້ອງເນາະ ບ່າວຕຽງລາວກໍໄປຊ່ວຍຄືກັນເນາະ ຖ້າບ່າວຕຽງຊ່ວຍແລ້ວ ຂ້ອຍວ່າລາວໜ້າຈະຊ່ວຍຈົນສຸດເນາະ ກໍຄືແບບວ່າລາວກໍມັກຊ່ວຍເຫຼືອສັງຄົມຫັ້ນນະເນາະພີ່ນ້ອງ ລາວກໍຕ້ອງຊ່ວຍແບບສຸດຢູ່ແລ້ວເນາະ ຂ້ອຍຄິດວ່ານະ ລ່າສຸດກໍເຫັນບອກວ່າລາວເອົາຫຍັງກໍ ເອົາເງິນຊ່ວຍຄ່າຢາຄ່າໂຮງໝໍຫຍັງເນາະ ອັນນີ້ກໍຄວນທີ່ຈະຊົມເຊີຍເນາະພີ່ນ້ອງເນາະ ກໍຄວນທີ່ຈະດີໃຈກັບນ້ອງລາວເນາະ ເພາະວ່າຕອນນີ້ຈາກຄົນລັງແກກໍຊີວິດອາດຈະດີຂຶ້ນເນາະ ຊີວິດອາດຈະດີຂຶ້ນ ອາດຈະມີເຮືອນຫຼັງງາມເນາະພີ່ນ້ອງ ເພາະວ່າຂ້ອຍເຫັນເຂົາອອກແບບຈາກເຮືອນທີ່ເກົ່າໆເນາະພີ່ນ້ອງເນາະ ກໍຄືແບບວ່າເຮົານີ້ເນາະ ຂ້ອຍຈະມາເລົ່າຈາກປະສົບການຂອງຂ້ອຍເລີຍເນາະ ຄືຂ້ອຍນີ້ກໍເປັນລູກກຳພ້າຄົນໜຶ່ງເນາະ ເວົ້າງ່າຍຊະເນາະພີ່ນ້ອງ ລູກກຳພ້າ ແຕ່ພໍ່ແມ່ຍັງໝົດເນາະ ແຕ່ວ່າເພິ່ນແຍກທາງກັນເນາະ ດ້ວຍເຫດຜົນໃດກໍບໍ່ໄດ້ຮູ້ເນາະ ແລ້ວຈະມາເລົ່າເນາະພີ່ນ້ອງເນາະ ຕອນຍັງເປັນເດັກນ້ອຍນີ້ ໂອ້ໂຫ ມີຄົນລັງແກເຍອະແຮງເນາະພີ່ນ້ອງເນາະ ຫຼາຍແຮງ ແບບວ່າ ບໍ່ຢາກຈະເວົ້າເລີຍເນາະພີ່ນ້ອງ ແບບວ່າຫຼາຍໆຄົນກໍໜ້າຈະເຈີນະ ບາງຄົນອາດຈະເປັນຄອບຄົວທຸກຍາກແບບກຳພ້າແບບນີ້ ໂອ້ໂຫ ໃນສັງຄົມເນາະ ໂດນດູຖູກ ໂດນດ່າ ໂດນແບບວ່າຢຽບຢ່ຳສາລະພັດເນາະພີ່ນ້ອງເນາະ ກໍຄືຂ້ອຍກໍເຄີຍເຈີມາແລ້ວເນາະ ບາງທີກໍຄົນໃນຄອບຄົວ ຫຼືວ່າຍາດຕິພີ່ນ້ອງນະ ລຸງປ້າອາວອາຫຍັງ ເຂົາກໍບໍ່ຢາກຈະສົນໃຈເດ້ ຖ້າເຮົາທຸກ ເຮົາເປັນກຳພົງກຳພ້ານີ້ນະ ແຕ່ຖ້າເຮົາໄດ້ດີຂຶ້ນມາມື້ໜຶ່ງເນາະພີ່ນ້ອງເນາະ ຂ້ອຍເຊື່ອວ່າພີ່ນ້ອງຈະຫຼັ່ງໄຫຼເຂົ້າມາເນາະ ຫຼັ່ງໄຫຼເພື່ອຕ້ອງການຜົນປະໂຫຍດຈາກເຮົານະ ອັນນີ້ຄິດວ່າຈັ່ງຊີ້ນະພີ່ນ້ອງເນາະ ຄືເທົ່າທີ່ເຄີຍເຈີມາເນາະພີ່ນ້ອງ ອັນນີ້ຄົນອື່ນເປັນຈັ່ງໃດຂ້ອຍບໍ່ຮູ້ ແຕ່ເລົ່າຈາກຄວາມທີ່ເຮົາເຈີມາເນາະ ກໍຖ້າວ່າກຽດຊັງບໍ່ ກໍບໍ່ໄດ້ກຽດຊັງຜູ້ໃດເນາະພີ່ນ້ອງ ແຕ່ກໍຢາກຈະມາເລົ່າໃນຄລິບນີ້ເນາະພີ່ນ້ອງ ກໍຄືເຫັນນ້ອງແລ້ວ ເຮົາກໍນຶກ ແບບວ່າເຫັນຄົນລັງແກແລ້ວເປັນກຳພ້າຫຍັງ ກໍມັນກໍນຶກເຖິງຈິດໃຈເຮົາເນາະພີ່ນ້ອງເນາະ ມັນກໍເນາະ ຄົນເຮົາບົນໂລກໃບນີ້ເນາະ ມັນບໍ່ມີໃຜທີ່ຈະໃຈດີກັບເຮົາເນາະ ອີ່ຫຼີເດ້ພີ່ນ້ອງ ບໍ່ມີໃຜທີ່ໃຈດີເນາະ ແມ້ກະທັ່ງຄອບຄົວເນາະ ຍັງໃຈບໍ່ດີເລີຍ ຖ້າເຈົ້າເອົາຕົວເອງບໍ່ໄດ້ ກໍຄືບໍ່ມີໃຜຈະຫຼຽວແລເຈົ້າແນ່ນອນເນາະ ອັນນີ້ຢາກຝາກເຕືອນເຖິງນ້ອງໆເນາະ ຫຼືວ່າໝູ່ຄູ່ທີ່ແບບວ່າອີ່ຫຍັງກໍ ຂ້ອຍກໍເວົ້າບໍ່ເປັນນະພີ່ນ້ອງເນາະ ລຽບລຽງບໍ່ເປັນນະພີ່ນ້ອງ ສຳລັບນ້ອງແປ້ງກໍຖືວ່າໂຊກດີເນາະ ລາວກໍດັນມີຄົນໄປຊ່ວຍເນາະ ກໍຄືດັນມີຄລິບເນາະ ກໍເປັນຄວາມໂຊກດີຂອງລາວ ແລະກໍທັງໂຊກຮ້າຍ ແລະກໍໂຊກດີທີ່ແບບວ່າ ຄວາມໂຊກຮ້າຍກໍຄືໂດນຄົນທຳລາຍ ໂດນຄົນຕົບຕີເນາະ ຕີ ເຫັນວ່າໄປເຊັດເອັກຊະເຣປ່ອງປອດອີ່ຫຍັງເນາະ ບໍ່ຮູ້ວ່າເປັນແນວໃດເນາະພີ່ນ້ອງ ແຕ່ວ່າກໍໂຊກດີກໍຄືມີຄົນມາຊ່ວຍເນາະພີ່ນ້ອງ ຈາກໂຊກຮ້າຍກໍມີຄວາມໂຊກດີເຂົ້າມາເນາະ ກໍຖືວ່າເຈັບສ່ຳນັ້ນກໍຖືວ່າ ອາດຈະ ຖ້າໃນມຸມມອງຂອງຂ້ອຍເນາະພີ່ນ້ອງນະ ຂ້ອຍຄິດວ່າຄຸ້ມຄ່າເນາະພີ່ນ້ອງນະ ຖ້າເຈັບ ແຕ່ແນ່ນອນກໍບໍ່ຢາກມີໃຜແບບ ໃຜໆກໍບໍ່ຢາກໂດນທຳລາຍເນາະພີ່ນ້ອງເນາະ ບາງຄົນອາດຈະ ບໍ່ໄດ້ໂຊກດີແບບນ້ອງຄົນນີ້ເນາະ ນ້ອງແປ້ງນີ້ເນາະ ເພາະວ່ານ້ອງແປ້ງລາວກໍໂຊກດີ. ເປັນຫຍັງຈຶ່ງວ່າໂຊກດີ ກໍຄືມີຄົນຊ່ວຍໂອນເງິນໃຫ້ລາວຫຼາຍເນາະພີ່ນ້ອງເນາະ ໂອນເງິນແບບວ່າຈາກຕ່າງປະເທດ ບາງຄົນ 5 ລ້ານ ບາງຄົນ 500 ບາດກໍມີ ບາງຄົນ 1 ລ້ານ ບາງຄົນຫ້າຫົກແສນເນາະພີ່ນ້ອງ ເພື່ອໂອນເງິນໄປຊ່ວຍລາວເນາະ. ນີ້ຫັ້ນຄວາມໂຊກດີເນາະ ຈົນລ່າສຸດກໍມີຫຼາຍຄົນໄປຊ່ວຍເນາະ ຢ່າງເຊັ່ນກັບບ່າວຕຽງກໍໄປຊ່ວຍ ຄືຂ້ອຍເວົ້າມານັ້ນເນາະ. ເພາະສະນັ້ນແລ້ວກໍຄືໂຊກດີກັນນະວັນນີ້ແຫຼະເນາະພີ່ນ້ອງ ກໍຄືມີຄົນມາຊ່ວຍເຫຼືອເນາະພີ່ນ້ອງ. ໂຊກຮ້າຍກໍຄືໂດນທຳລາຍນັ້ນແຫຼະ ມັນກໍອາດຈະ ມັນກໍຊິວ່າຈັ່ງໃດເນາະພີ່ນ້ອງ ມັນກໍເປັນອີ່ຫຍັງຕາບາບໃນໃຈບໍ່ ຫຼືວ່າແນວໃດເນາະພີ່ນ້ອງ ກໍຄືແບບວ່າ ຖ້າເຮົາເຫັນອີ່ຫຍັງ ມັນກໍຈະເທືອນໃຈແມ່ນບໍ່ພີ່ນ້ອງ. ເວລາເຮົາເຈີອີ່ຫຍັງໃນຊີວິດທີ່ບໍ່ດີເນາະ ລາວໃຫຍ່ຂຶ້ນມາຈັກໜ້ອຍເນາະ ລາວກໍນຶກເຖິງແບບວ່າອະດີດທີ່ເຄີຍເຈີ ບໍ່ຮູ້ວ່າລາວຊິນຶກຫຼືບໍ່ນຶກ ກໍແຕ່ຂ້ອຍຄິດວ່ານະ ມັນກໍຕ້ອງມີບ້າງແຫຼະເນາະ ແວບໆ ນິດໆໜ້ອຍໆເນາະ ແບບວ່າຕອນນັ້ນເຄີຍໂດນທຳລາຍ ບໍ່ຮູ້ທຳລາຍໂດຍເລື່ອງຫຍັງກໍບໍ່ຮູ້ແຫຼະເນາະພີ່ນ້ອງເນາະ ເພາະວ່າລາວກໍໂດນທຳລາຍອີ່ຫຼີເນາະ ຕີຈົນວ່ານົບຕີນເຂົາເນາະ. ມັນກໍມີຫຼາຍຄົນເດ້ ທີ່ແຕ່ກ່ອນເນາະ ມັນກໍມີ ແຕ່ຊ່ວງຫຼັງໆນີ້ ກະແສໂຊຊຽວ ກະແສສັງຄົມໂຊຊຽວຊຸມື້ນີ້ເນາະພີ່ນ້ອງ ມັນແຮງເນາະ ອີ່ຫຍັງກໍເປັນກະແສ ເປັນດຣາມາ ກໍເລີຍມີຄົນ ມັນມີໂຊຊຽວ ມັນມີທັງດີ ແລະ ບໍ່ດີເນາະພີ່ນ້ອງເນາະ. ມັນມີດີກໍຄືເວລາເຮົາຕົກທຸກໄດ້ຍາກອີ່ຫຍັງຫັ້ນນະ ແຕ່ເວລາບາງຄົນໂດນລັງແກຫຍັງແບບນີ້ເນາະ ກໍຄືມີຄົນໄປຊ່ວຍ ມີຄົນເຫັນແລ້ວຄົນສົງສານ ແລ້ວຄົນໄປຊ່ວຍເນາະພີ່ນ້ອງ. ບາງຄົນກໍມີເນາະ ໂດນລັງແກແລ້ວກໍບໍ່ມີຄົນໄປຊ່ວຍກໍມີຄືກັນເນາະພີ່ນ້ອງເນາະ. ກໍສູ້ຕໍ່ໄປເນາະ. ຄລິບນີ້ກໍມາຈົ່ມເລັກໆນ້ອຍໆ ເວົ້າໄປເລື້ອຍນະພີ່ນ້ອງເນາະ. ຂອບໃຈແລ້ວກໍຂອບຄຸນທຸກຄົນເນາະ ທີ່ເບິ່ງຄລິບຂ້ອຍນະ ອາດຈະເວົ້າບໍ່ຮູ້ເລື່ອງປານໃດເນາະພີ່ນ້ອງ ແຕ່ກໍຂອບໃຈທີ່ເຂົ້າມາເບິ່ງເນາະ. ບາຍບາຍ ຂອບຄຸນ ຂອບໃຈທຸກຄົນ.